ສະບາຍດີປີໃໝ່ທຸກຄົນເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ຈະມາຕາມຕິດຊີວິດຂອງຂ້ອຍໜຶ່ງມື້ເນາະ ວ່າຂ້ອຍເຮັດຫຍັງແດ່ເນາະ ແຕ່ລະມື້. ມື້ນີ້ກໍເປັນມື້ປີໃໝ່ ປີ 2026 ແລ້ວເນາະ ເປັນມື້ທຳອິດຂອງການເຮັດວຽກໃນຕົ້ນປີເນາະ. ຂ້ອຍກໍຈະກັບເຂົ້າສູ່ໂໝດເຂົ້າເຮັດວຽກປົກກະຕິ ໂໝດວົນລູບ ເຮັດວຽກວົນໄປເນາະ. ເມື່ອມາຮອດສະຖານທີ່ແລ້ວ ຂ້ອຍກໍຕ້ອງຈັດແຈງອຸປະກອນໂນ້ດບຸກເນາະ ທີ່ວ່າໃຊ້ທຳງານເຮັດວຽກທຸກມື້ເນາະ. ຕອນນີ້ຂ້ອຍເອງກະເປັນຊີວິດພະນັກງານອອບຟິດນ້ອຍໆຜູ້ໜຶ່ງເນາະ ທີ່ວ່າເຮັດວຽກຕາມໂມງ ຕັ້ງແຕ່ 8 ໂມງເຊົ້າຮອດ 5 ໂມງແລງເນາະ. ຕອນນີ້ນະ ວຽກມື້ນີ້ກໍບໍ່ມີຫຍັງຫຼາຍເນາະ. ເຮົາກໍຈະເລີ່ມຕົ້ນໂດຍການເກັບມ້ຽນຫ້ອງໃຫ້ເປັນລະບຽບເນາະ. ພາຍຫຼັງທີ່ຂ້ອຍໄດ້ສຸມໃສ່ໜ້າວຽກທ້າຍປີທີ່ວ່າມັນຄ້າງຄາຫຼາຍວຽກ, ຂ້ອຍເອງກໍຈຶ່ງບໍ່ມີເວລາຈະມາເກັບມ້ຽນຫ້ອງ. ມື້ນີ້ກໍເປັນມື້ເລີ່ມຕົ້ນຂອງປີໃໝ່ເນາະ, ເຮົາກໍຈະເລີ່ມເຮັດວຽກແບບຊິວໆໄປກ່ອນເນາະ. ເລີ່ມຕົ້ນໂດຍການເກັບມ້ຽນຫ້ອງ ແລ້ວກະເຊັດຖູອະນາໄມບ່ອນຢູ່ ບ່ອນທີ່ເຮົາເຮັດວຽກເນາະ ໃຫ້ມັນເປັນລະບຽບ. ຫຼັງຈາກມ້ຽນຫ້ອງແລ້ວກໍຮູ້ສຶກວ່າເພຍໆເນາະ, ກໍເລີຍຍ່າງມາຊື້ກາເຟຢູ່ຮ້ານກາເຟໃກ້ໆຫ້ອງການເນາະ. ຂ້ອຍກໍສັ່ງກາເຟໄປຈອກໜຶ່ງເນາະ ເພື່ອກະຕຸ້ນເຮັດໃຫ້ສົດຊື່ນຂຶ້ນເນາະ. ຈາກນັ້ນກໍເຂົ້າສູ່ການໃຊ້ສະໝອງເນາະ ໃຊ້ຄວາມຄິດ ເຂົ້າສູ່ໜ້າວຽກປົກກະຕິທີ່ວ່າຂ້ອຍຕ້ອງເຮັດແຕ່ລະມື້ລະມື້. ທີ່ຂອງປີຜ່ານໆມາ ຂ້ອຍກະຊິເຮັດວຽກແບບນີ້ ນັ່ງແບບນີ້ວົນໄປເນາະ. ຂໍ້ດີໜຶ່ງຢ່າງຂອງໜ້າວຽກຂ້ອຍກໍຄື ຂ້ອຍເຮັດວຽກຄົນດຽວເນາະ ຢູ່ຄົນດຽວ ຢູ່ຫ້ອງຄົນດຽວ. ເຮົາກະສາມາດເປີດເພງຊິວໆ ແລ້ວກະເຮັດວຽກພ້ອມຈິບກາເຟໄປນຳກໍໄດ້ເນາະ. ຕອນນີ້ເຮົາອາດຈະເປັນສ່ວນຕົວ ແລ້ວກະມີສະມາທິໃນການເຮັດວຽກຫຼາຍຂຶ້ນເນາະ. ຮອດ 5 ໂມງແລ້ວ ຂ້ອຍກໍຟ້າວກັບເມືອບ້ານເນາະ. ສິ່ງແລກທີ່ຂ້ອຍເຮັດເມື່ອກັບມາຮອດຫ້ອງກໍຄືການຫອມລູກເນາະ. ຫຼັງຈາກທີ່ເຮັດວຽກເມື່ອຍໆ ມາຫອມລູກ ເຮົາກໍຈະມີກຳລັງໃຈ ມີແຮງສູ້ວຽກທີ່ອິດເມື່ອຍເນາະ. ຈາກນັ້ນກໍຈະມາເກັບເຄື່ອງລູກທີ່ໄດ້ຕາກໄວ້ຕອນເຊົ້າ ທີ່ໄດ້ຊັກໄວ້ຕອນເຊົ້າ. ແລ້ວແລ້ວກໍຈະມາຫຼິ້ນມາຫຍອກກັບລາວເນາະ ເພາະວ່າເບິດມື້ບໍ່ໄດ້ເຫັນໜ້າກັນ ເຮົາກໍຈະມາຫຍອກກັນເນາະ. ລາວກໍຊິອາລົມດີເປັນພິເສດ ມາໄດ້ເຫັນໜ້າພໍ່ລາວກະ. ຂ້ອຍບໍ່ຮູ້ວ່າຜູ້ຊາຍຄົນອື່ນຈະເປັນແບບຂ້ອຍບໍ່ເນາະ. ຂ້ອຍເປັນຄົນທີ່ວ່າຕິດລູກແຮງໆເນາະ. ມາແຕ່ວຽກແລ້ວຂ້ອຍກໍຕ້ອງຫຍອກຕ້ອງຫອມລາວ. ບໍ່ວ່າຈະໄປໃສມາໃສ ກ່ອນຊິໄປອອກໄປເຮືອນກໍຕ້ອງຫອມລາວກ່ອນເນາະ. ຂ້ອຍເປັນຄົນໜຶ່ງທີ່ຕິດລູກ ແລ້ວກະຂ້ອຍມັກເດັກນ້ອຍເນາະ. ເປັນຄົນທີ່ມັກເດັກນ້ອຍ. ຫຼັງຈາກນັ້ນກໍຈະຊື້ຊີ້ນດາໂລມາເຮັດກິນກັບເມຍເນາະ ສອງຄົນ. ເຊິ່ງກໍຈະໄດ້ເຄື່ອງປະມານນີ້ເນາະ ມີແຈ່ວ ມີກຸ້ງ ມີປາໝຶກ ມີຜັກເນາະ ປະມານນີ້ເລີຍ. ຊຸດນີ້ເບິດໄປແສນປາຍກີບເນາະ 113,000 ກີບເນາະ. ຫຼັງຈາກຈັດແຈງເຄື່ອງຮຽບຮ້ອຍແລ້ວ ຂ້ອຍກໍຈະເອົາເຄື່ອງທີ່ຊື້ມານະລົງຈຸ່ມໄວ້ເນາະ ເພື່ອໃຫ້ມັນສຸກ. ຫຼັງຈາກເຄື່ອງທີ່ວ່າເຮົາເອົາລົງໃກ້ສຸກແລ້ວ ເຮົາກໍເອົາເສັ້ນລົງໄປເນາະ. ເອົາເສັ້ນ ເອົາເນື້ອທີ່ວ່າມັນສຸກໄວລົງໄປເນາະ ເພື່ອຈະໃຫ້ມັນທັນໄດ້ກິນເນາະ. ຫຼັງຈາກນັ້ນເຮົາກໍຈະເອົາຜັກລົງໄປ ຜັກທີ່ວ່າແຖມມາ ເຮົາຊື້ມາແຖມມາກັບຊຸດດາດນັ້ນ ເອົາລົງໄປເບິດເລີຍເນາະ. ສັງເກດໝໍ້ຂ້ອຍກະສູ້ຊີວິດແຮງເລີຍເນາະ ເພາະວ່າໝໍ້ເປັນໝໍ້ນ້ອຍ. ສ່ວນຫຼາຍໝໍ້ໂຕນີ້ຂ້ອຍເອົາໃຊ້ເອົາໄວ້ຕົ້ມໝີ່ເນາະ ຕົ້ມໝີ່ແບບເລັ່ງດ່ວນນະ. ຕັດພາບມາທີ່ວ່າເຄື່ອງທີ່ວ່າເອົາລົງນະສຸກໄປແລ້ວເນາະ ເຮົາກໍຈະເລີ່ມລົງມື ກິນກັນເລີຍເນາະ. ນີ້ກໍເປັນພາບບັນຍາກາດຂອງການກິນເຂົ້າສອງຜົວເມຍເນາະ ໃນຊ່ວງປີໃໝ່ປີ 2026 ເນາະ. ພວກເຮົາກໍບໍ່ໄດ້ໄປຫຼິ້ນທີ່ໃດເນາະ ຍ້ອນວ່າມີລູກນ້ອຍແດ່ ຊ່ວງເຮົາກະ ສຸດທ້າຍນີ້ເຮົາກະຂໍໂຕໄປກິນເຂົ້າກ່ອນເນາະ. ບາຍບາຍ ຄລິບໜ້າເຈີກັນໃໝ່ເນາະ. ຄລິບນີ້ເປັນຄລິບທົດລອງ ລອງເຮັດລອງຕັດເບິ່ງເນາະ. ບາຍບາຍ. ເອົາມາໃຫ້ ເອົາຜ້າປິດນະ ຜ້າປິດຈາກນັ້ນກໍນອນໄວ້. ເພາະວ່າເສື້ອຜ້າກໍຈະປິດໄປນະ. ໃຊ່ໄໝ?